ານເຄີຍສົງໄສບໍ່ວ່າ ຖ້າມື້ໜຶ່ງດວງອາທິດຫາຍໄປ, ມະນຸດເຮົາຈະເປັນແນວໃດ? ໂລກຈະມືດມິດຫຼືບໍ່? ຫຼືສະພາບອາກາດຈະເຢັນຫຼືບໍ່? ມື້ນີ້ເຮົາຈະມາຫາຄຳຕອບໄປນຳກັນ. ໜຶ່ງ, ບໍ່ມີແຮງດຶງດູດ. ພາຍໃນ 8 ນາທີ, ດາວເຄາະຕ່າງໆຈະຢຸດໂຄຈອນ ເນື່ອງຈາກບໍ່ມີແຮງດຶງດູດຈາກດວງອາທິດອີກຕໍ່ໄປ ແລະ ຈະເດີນທາງເປັນເສັ້ນຊື່ຜ່ານອະວະກາດໄປເລື້ອຍໆ. ສອງ, ເຂົ້າສູ່ຄວາມມືດມິດ. ເຮົາຈະບໍ່ຮູ້ສຶກເຖິງຄວາມມືດມິດທັນທີທີ່ດວງອາທິດຫາຍໄປ ເນື່ອງຈາກແສງຍັງຄົງໃຊ້ເວລາເດີນທາງມາຢູ່. ແຕ່ຫຼັງຈາກນາທີທີ 9 ໂລກທັງໃບຈະຕົກຢູ່ໃນຄວາມມືດມິດທັນທີ. ສາມ, ບໍ່ເຫັນດວງຈັນ. ເມື່ອບໍ່ມີດວງອາທິດທີ່ສ່ອງສະຫວ່າງ, ທ່ານຈະເບິ່ງບໍ່ເຫັນດວງຈັນອີກຕໍ່ໄປ. ນັ້ນເປັນເພາະບໍ່ມີແສງອາທິດໄປສະທ້ອນ. ສ່ວນດວງດາວອື່ນໆເທິງທ້ອງຟ້າ, ທ່ານຈະເຫັນໄດ້ສະເພາະດາວທີ່ມີແສງສະຫວ່າງໃນໂຕເອງເທົ່ານັ້ນ. ສີ່, ອຸນຫະພູມຫຼຸດລົງ. ບໍ່ພໍເທົ່າໃດມື້, ອຸນຫະພູມຂອງໂລກຈະເລີ່ມຫຼຸດລົງ ແລະ ພາຍໃນ 2 ຫາ 3 ເດືອນ, ມັນຈະຕິດລົບເຖິງ 123 ອົງສາເຊ ແລະ ພາຍໃນ 4 ເດືອນ, ມັນຈະຕິດລົບເຖິງ 198 ອົງສາເຊ. ຫ້າ, ຈຸລິນຊີຈະຢູ່ລອດ. ເບິ່ງຄືວ່າຈະມີແຕ່ຈຸລິນຊີເທົ່ານັ້ນທີ່ຈະຢູ່ລອດ ໂດຍອາໄສຢູ່ເທິງເປືອກໂລກໄດ້ ໂດຍໄດ້ຮັບຄວາມຮ້ອນຈາກແກນໂລກ. ສ່ວນແບັກທີເຣຍສ່ວນໃຫຍ່ຈະຕາຍພາຍໃນ 2 ຫາ 3 ມື້. ຫົກ, ທາງລອດຂອງມະນຸດ. ມະນຸດທັງໝົດຈະຕາຍພາຍໃນເດືອນທຳອິດ. ທາງລອດຂອງມະນຸດກໍຄືການອາໄສຢູ່ໃນເຮືອດຳນ້ຳ ທີ່ຢູ່ໃນຈຸດທີ່ເລິກທີ່ສຸດ ແລະ ອົບອຸ່ນທີ່ສຸດ ລຸ່ມມະຫາສະໝຸດ ຫຼືບໍ່ກໍຕ້ອງສ້າງສະຖານທີ່ໜີໄພສະເພາະເພື່ອຮອງຮັບສະຖານະການນີ້. ເຈັດ, ບໍ່ມີການສັງເຄາະແສງ. ເມື່ອບໍ່ມີການສັງເຄາະແສງ, ພືດສ່ວນຫຼາຍຈະຢູ່ບໍ່ເກີນ 2 ຫາ 3 ອາທິດ, ແຕ່ການມີອົກຊີເຈນຈະເຮັດໃຫ້ມັນຢູ່ດົນຂຶ້ນ. ສ່ວນຫຼາຍສັດກິນພືດຈະຕາຍຕາມມາຫຼັງຈາກຂາດແຫຼ່ງອາຫານ. ແປດ, ສັດກິນຊາກສັດຈະຢູ່ໄດ້ດົນກວ່າ. ສັດທີ່ກິນຊາກສັດນຳກັນອາດຈະມີຊີວິດຢູ່ໄດ້ດົນກວ່ານັ້ນເລັກນ້ອຍ, ແຕ່ເມື່ອໃດທີ່ອາຫານພວກມັນໝົດ, ມັນກໍບໍ່ລອດເຊັ່ນດຽວກັນ. ເກົ້າ, ພື້ນມະຫາສະໝຸດກາຍເປັນນ້ຳແຂງ. ພາຍໃນ 2 ເດືອນຫຼັງຈາກດວງອາທິດຫາຍໄປ, ພື້ນຜິວຂອງມະຫາສະໝຸດທັງໝົດຈະກາຍເປັນນ້ຳແຂງ. ສັດທະເລທີ່ອາໄສຢູ່ເຂດນ້ຳຕື້ນຈະບໍ່ລອດ, ຍົກເວັ້ນແຕ່ສັດທະເລນ້ຳເລິກເທົ່ານັ້ນ. 10, ຫຼາຍສິບປີຕໍ່ມາ, ພືດຕົ້ນໃຫຍ່ໆຈະລອດໄດ້ດ້ວຍລຳຕົ້ນທີ່ແຂງແຮງ ແລະ ໂຄງສ້າງຂອງຮາກທີ່ໝັ້ນຄົງ, ຈະເຮັດໃຫ້ພືດຕົ້ນໃຫຍ່ຈະຍັງມີຊີວິດຢູ່ຕໍ່ໄປໄດ້ອີກຫຼາຍສິບປີ ຫຼັງຈາກສິ້ນແສງຈາກດວງອາທິດ. 11, 1000 ປີຕໍ່ມາ, ນ້ຳໃນມະຫາສະໝຸດຈະກາຍເປັນນ້ຳແຂງ, ເນື່ອງຈາກຜິວໜ້າຂອງມະຫາສະໝຸດນັ້ນຈັບຕົວເປັນນ້ຳແຂງ, ເຮັດໃຫ້ນ້ຳເບື້ອງລຸ່ມຍັງມີການເຄື່ອນໄຫວ, ແຕ່ມັນຈະກາຍເປັນນ້ຳແຂງຫຼັງຈາກເວລາຜ່ານໄປປະມານ 1000 ປີ. 12, 1000 ປີຕໍ່ມາ, ຊັ້ນບັນຍາກາດຂອງໂລກຈະລົ້ມເຫຼວ. ທ້າຍທີ່ສຸດຂອງໂລກເຮົາຈະເຂົ້າສູ່ຍຸກນ້ຳແຂງຢ່າງສົມບູນ, ຫຼັງຈາກຕ້ອງພົບເຈີກັບຄວາມໜາວເຢັນລົບເຖິງ 240 ອົງສາ. ອີກທັງລະບົບຂອງຊັ້ນບັນຍາກາດທີ່ເຄີຍປົກປ້ອງໂລກຈາກລັງສີຄວາມຮ້ອນ ແລະ ລັງສີອັນຕະລາຍຕ່າງໆ ຈະເຂົ້າສູ່ຄວາມສົມດຸນ ແລະ ແຕກຕົວເຮັດໃຫ້ໂລກໄດ້ຮັບລັງສີຄອສມິກຈາກອະວະກາດຢ່າງເຕັມໆ ແລະ ແນ່ນອນວ່າອຸກກາບາດ ແລະ ຂີ້ເຫຍື້ອຈາກອະວະກາດທີ່ລ່ອງລອຍໄປມາ ຈະພຸ່ງເຂົ້າຕຳໂລກຢ່າງເຕັມໆ ຫຼາຍຕໍ່ຫຼາຍລູກ. ແລະ ນີ້ກໍຄືສິ່ງທັງໝົດທີ່ເກີດຂຶ້ນຫາກບໍ່ມີດວງອາທິດຢູ່ອີກຕໍ່ໄປ ຫຼື ເວົ້າງ່າຍໆ ຄືເຫດການທັງໝົດທີ່ເກີດຂຶ້ນຄືຈຸດຈົບຂອງມະນຸດ ແລະ ໂລກໃບນີ້ນັ້ນເອງ. ບາດນີ້ມາເບິ່ງວ່າ ຖ້າໂລກບໍ່ມີດວງຈັນຈະເກີດຫຍັງຂຶ້ນ? ອັນດັບໜຶ່ງ ຄື້ນຊູນາມິ. ແຮງດຶງດູດທີ່ມີອິດທິພົນຕໍ່ນ້ຳທະເລ ທີ່ເຮັດໃຫ້ເກີດນ້ຳຂຶ້ນນ້ຳລົງ ຈະຫາຍໄປໃນທັນທີ. ເຖິງແມ່ນວ່າດວງອາທິດຈະມີອິດທິພົນຕໍ່ນ້ຳຂຶ້ນນ້ຳລົງ, ແຕ່ເນື່ອງຈາກມັນຢູ່ໄກກວ່າເຖິງ 400 ເທົ່າ, ຈຶ່ງສົ່ງຜົນນ້ອຍກວ່າປະມານໜຶ່ງໃນສາມ, ຈຶ່ງເຮັດໃຫ້ເກີດຄື້ນທີ່ຄ້າຍກັບຄື້ນຊູນາມິ ເຂົ້າມາຖະຫຼົ່ມເມືອງຕ່າງໆທີ່ຢູ່ຕາມຊາຍຝັ່ງທັນທີ. ເປັນຫຍັງຈຶ່ງເກີດຄື້ນຊູນາມິ? ເຮົາດຶງຢາງຍືດຈົນສຸດແລ້ວ, ເມື່ອເຮົາປ່ອຍມັນທັນທີກໍເກີດແຮງດຶງກັບ ເຊັ່ນດຽວກັນກັບນ້ຳທະເລໃນໂລກ. ແຕ່ຂະຫຍາຍສະເກວໃຫ້ໃຫຍ່ກວ່າຫຼາຍ. ເມື່ອດວງຈັນຫາຍໄປ, ນ້ຳທີ່ເກີດຂຶ້ນຢູ່ກັບດວງຈັນຈະແລ່ນໄປຫາແຮງດຶງດູດຂອງດວງອາທິດແທນ, ອັນເນື່ອງມາຈາກອິດທິພົນຂອງແຮງໄທດັນ ເຮັດໃຫ້ເກີດເປັນຄື້ນຢ່າງຮຸນແຮງ. ສອງ, ພູມອາກາດປ່ຽນແປງ. ພູມອາກາດທີ່ເຄີຍເປັນຕາມປົກກະຕິຈະປ່ຽນແປງໄປ ເຊັ່ນ ເສັ້ນສູນສູດຈະກາຍເປັນເຂດໜາວ, ຂົ້ວໂລກຈະກາຍເປັນເຂດຮ້ອນ. ເປັນຫຍັງພູມອາກາດຈຶ່ງປ່ຽນແປງ? ເນື່ອງຈາກຂະໜາດຂອງດວງຈັນທີ່ໃຫຍ່ຫຼາຍ ເມື່ອທຽບກັບດວງຈັນຂອງດາວອື່ນໃນລະບົບສຸລິຍະຈັກກະວານ, ເຮັດໃຫ້ແຮງດຶງດູດຂອງມັນທີ່ມີຕໍ່ໂລກຫຼາຍ, ຈຶ່ງເຮັດໃຫ້ແກນໂລກອຽງປະມານ 23.5 ອົງສາ ແລະ ເປັນເຊັ່ນນີ້ມາຕະຫຼອດ. ມັນປຽບເໝືອນສິ່ງທີ່ຖ່ວງບໍ່ໃຫ້ແກນໂລກປ່ຽນໄປໃສ ແລະ ການທີ່ໂລກອຽງເຊັ່ນນີ້ຕະຫຼອດ ເຮັດໃຫ້ເກີດລະດູການຕ່າງໆທີ່ແນ່ນອນ. ເມື່ອບໍ່ມີດວງຈັນ, ແກນໂລກຈະອຽງຢ່າງບໍ່ຄົງທີ່ເຊັ່ນດຽວກັນກັບດາວອັງຄານ ແລະ ຈະເປັນເຊັ່ນນີ້ໄປອີກຫຼາຍໝື່ນປີ ແລະ ຫຼັງຈາກນັ້ນແກນໂລກຈະປ່ຽນໄປຕາມອິດທິພົນຂອງແຮງດຶງດູດຂອງດາວຕ່າງໆ ທີ່ເຮັດໃຫ້ລະດູການຕ່າງໆບໍ່ແນ່ນອນ, ເຊັ່ນ ບາງສ່ວນຈະອຽງເຂົ້າຫາດວງອາທິດໃນບາງຊ່ວງ ແລະ ອຽງອອກໄປໃນບາງຊ່ວງ. ສາມ, ຈະເກີດການຂາດແຄນອາຫານ. ເສດຖະກິດຕາມຊາຍຝັ່ງທົ່ວໂລກຈະເກີດການລົ້ມລະລາຍ ເນື່ອງມາຈາກສັດໃນທະເລໄດ້ຫຼຸດລົງທັງໝົດໃນທົ່ວໂລກ. ເປັນຫຍັງຈຶ່ງຂາດແຄນອາຫານ? ເນື່ອງຈາກສັດຕ່າງໆໃນທະເລໃຊ້ອິດທິພົນຂອງດວງຈັນໃນການຈັບຄູ່ ແລະ ການຫາອາຫານ. ແມ້ແຕ່ວ່າສິ່ງທີ່ມີຊີວິດຊັ້ນຕ່ຳສຸດ ຄືສາຫຼ່າຍກໍເຊັ່ນກັນ. ເມື່ອບໍ່ມີມັນ, ສິ່ງເຫຼົ່ານີ້ຈະຖືກລົບກວນ, ຕ່ອງໂສ້ອາຫານຈະຖືກທຳລາຍ,